ຄັກໆໆໆ ແບບນີ້ແຕ່ວ່າ ຊີ້ແຕ່ວ່າເບົາເຈັບ. ສະບາຍດີເດີ ອ້າຍຕູນ ມາຊ່ອຍວຽກນ້ອງເດີມ ໂດຍ ຫອບລູກຫອບເຕົ້າມານຳ ພີ່ນ້ອງເອີຍ ມາທາສີ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ. ກະຕອນແລງຕອນຄ່ຳແລ້ວເນາະ ມາແຕ່ລົງຄລິບຍັງບໍ່ທັນໄດ້ສ່ຳປານນີ້ເນາະ ພີ່ນ້ອງເນາະ. ໄປລົງຄລິບກັບເບົາໂກ້ ໄປຫາຊອກສັນຍານຢູ່ເທິງກະບໍ່ມີສັນຍານ ພີ່ນ້ອງເອີຍ ກະບໍ່ວ່າກັນ ກະມີແຕ່ວ່າຊິມາທາສີ ເພາະວ່າເບົາໂກ້ກັບເບົາຕູນກະບໍ່ໄດ້ທາຊອຍສ່ຳມື້ນີ້ ແຕ່ເບົາເຈັບ ແລ້ວກະນ້ອງເດີມ ນ້ອງເດັ່ນ ນ້ອງຊິມ ທາສີເນາະ. ເອົາ ເປັນຈັ່ງໃດກະຕິດຕາມເບິ່ງນຳກັນເລີຍ ການທາສີຂອງເຮົາເປັນຈັ່ງໃດ. ໂອເຄ ໄປ ທັກທາຍກ້ອງແດ່. ສະບາຍດີເດີ ໂດຍ ສະບາຍດີເດີ ບ່າວຕູນ ໂດຍ ໂດຍ ໄປ ໄປ ໄປຖ່າຍຄລິບ ໄປ ໄປຖ່າຍ ໄປທາສີເນາະ. ຂຶ້ນ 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 ຂຶ້ນໄປທາສີ ໄປທັກທາຍອ້າຍນົງກ່ອນ. ໄປທາສີພຸ້ນ. ສະບາຍດີເດີ ໂດຍ ໂດຍ ສະບາຍດີ ບ່າວຕູນ Channel ມາທັກທາຍກ່ອນ ກ່ອນຊິມາທາສີນີ້ ທັກທາຍກ່ອນ ມາທັກທາຍຄົນດັງ ໂອ້ຍ ບໍ່ໄດ້ດັງ ດັງແລ້ວຍິ່ງ ດັງແລ້ວຍິ່ງ. ອໍ ນີ້ເພິ່ນມາເບິ່ງນີ້ບໍ່ ໄຟຟ້າບໍ່? ໂອ້ ເນາະ ພີ່ນ້ອງ ລາຍລະອຽດເປັນຈັ່ງໃດກະຍັງບໍ່ທັນໄດ້ລົມເທື່ອກັບເພິ່ນ ທາງຊ່າງໄຟຟ້າເພິ່ນມາເບິ່ງມາ ເພາະວ່າເສົາໃກ້ໆນີ້ແຫຼະ ໃກ້ນ້ອງເດີມ ເອົາໄຟຟ້າລົງ. ເອົ້າ ແຕ່ບ່າວຕູນກະຊິໄປທາສີກ່ອນ ຊິໄປເບິ່ງນ້ອງນຸ່ງທາສີກ່ອນ. ເອົາແລ້ວ ນ້ອງເດີມຈັດການແລ້ວເນາະ ທາສີ. ສະບາຍດີເດີ ໂດຍ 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 ສະບາຍດີ ສະບາຍດີ ສະບາຍດີເດີ. ສະບາຍດີບ່າວເຈັບ. ໂດຍ ສະບາຍດີ. ຈັ່ງໃດ ແລ້ວລະ ທາສີ? ນີ້ທາງນີ້ຍັງ ຍັງບໍ່? ຍັງ ແຕ່ວ່າມອບໃຫ້ເບົາໂກ້ກັບເບົາຕູນ. ໂອເຄ ນີ້ທາງນີ້ເດີ ໂຕນີ້ນີ້ຍັງສາມ ດ້ານນອກ ຈະເບິ່ງ ເບິ່ງນະ ເຫັນບໍ່? ໃສ? ໂອ້ ເຫັນ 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 ເຫັນ. ແທ້ຈິງນີ້ທາເບິດເລີຍເດ້ນີ້ ນີ້ ນີ້ ນີ້ເສົາຫຍັງກະທາເລີຍເດ້. ສີມັນບໍ່ພໍ ແມ່ນບໍ່? ທີ່ຈິງກະທາສ່ຳຊິມີເນາະ ທາສ່ຳທີ່ມີ ສ່ຳນີ້ ເພາະວ່າເຮົາຊື້ ໂອເຄ ປຸກໜຶ່ງ ມື້ອື່ນກະບາງທີຊິຊື້ເພີ່ມກະໄດ້. ອໍ ສະບາຍດີນ້ອງເດັ່ນ. ສະບາຍດີ ໂດຍ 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 ສະບາຍດີ ໂດຍ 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 ສະບາຍດີ ໂດຍ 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 ໂດຍ. ເບິ່ງ ອ້າຍລອງທາເບິ່ງ ນ້ອງຈັບກ້ອງອ້າຍເບິ່ງ. ໃຫ້ນ້ອງເດັ່ນຈັບກ້ອງ ດຽວບ່າວຕູນຊິທາເອງ ພີ່ນ້ອງເນາະ. ດອກບໍ່? ຈັບກ້ອງ ໜຶ່ງ ສອງ ສາມ ສາມ. ເນາະ ເອີຍ ທາງນີ້ ເຫັນແຈ້ງໆ. ທາງລ່າງໃສ່ ຖ້າສ່ຳ ເອົາມັນງາມເລີຍກະໄດ້ ໄປ ເອົາມັນງາມເລີຍ ໂຕໃດມັນບໍ່ພໍຈຶ່ງຊື້ມາມື້ອື່ນກະໄດ້. ເອົາມັນງາມເລີຍ. ເອົາມັນງາມເລີຍ ຖ້າມັນບໍ່ພໍ ເອົາເປັນເຫຼັ້ມ. ບ່າວຕູນກະມາແຕ່ໄປລົງຄລິບບໍ່ໄດ້ຊ້ຳ ພີ່ນ້ອງເນາະ ໂທລະສັບ ເງິນໜ້ອຍ ຍັງບໍ່ໄດ້ ພີ່ນ້ອງເອີຍ. ຖ່າຍພ້ອມກັນກັບທີມງານ ແຕ່ບ່າວຕູນຕອນນີ້ຍັງບໍ່ແລ້ວເທື່ອຄລິບນະ ແຕ່ບາງເທື່ອຈັກໜ້ອຍພຸ້ນແຫຼະ 7-8 ໂມງພຸ້ນແຫຼະ ຄັນໄດ້ອອກໃນເມືອງ ຄັນອອກໃນເມືອງພຸ້ນແຫຼະຈຶ່ງໄດ້ລົງ. ຕອນນີ້ກະບໍ່ໄດ້ເທື່ອ ພີ່ນ້ອງເອີຍ. 28 29 30 31 32 34 35 36 37 38 39 40 42 43 44 45 45. ເອີ ມັນກະຕ້ອງອາລົມຫັ້ນແຫຼະ ແຕ່ວ່າມັນ ເອົາເຮັດບ່າວຕູນ ທາມັນງາມໆນະ ໃຫ້ມັນງາມທີ່ສຸດແຫຼະ ເຮືອນນ້ອງເດີມນີ້. ເອົາເຈັບຄືບໍ່ເຫັນມາທາເນາະ ເຮືອນບ່າວເຈັບ ລາວທາແຕ່ດົນແລ້ວເດ້. ແມ່ນບໍ່? ລາວທາບໍ່? ເອີ ບ່າວເຈັບມາກ່ອນ. ນ້ອງເດັ່ນລາວທາບໍ່? ລາວທາຢູ່ບໍ່? ລາວທາ ເອີ ບ່າວເຈັບລາວທາແຕ່ ຕັ້ງແຕ່ໃດມາແລ້ວ ແຕ່ວ່າບໍ່ທາ ຢ່າເດ້. ໃຫ້ບ່າວຕູນທາ ທາງາມເດ້ ເຮືອນນ້ອງເດີມນະ. ບໍ່ງາມບໍ່ໄດ້ລະ ເຮືອນຄົນດັງ ພີ່ນ້ອງເອີຍ. ຄົນດັງ ຄົນດັງທີ່ສຸດໃນລາວໃຕ້ ພີ່ນ້ອງເອີຍ. ລາວໃຕ້ບໍ່ມີໃຜລະຊິບໍ່ຮູ້ຈັກນ້ອງເດີມ ນ້ອງເດີມ. ສອງເອື້ອຍນ້ອງ. ໝົດກະ 40 ຄອມພິວເຕີມີຈັກອັນ ມີຈັກລາຄາ ອັນເນາະ ສີ່ຄົນກະຊ່າງໄຟຟ້າ ຊິຍາກ ງາມຢູ່ ເດີ ໃສ່ ໃນຖ່າຍ ບໍ່ໃສ່ເດ້ ຖ່າຍທາງເທິງກ່ອນ ບໍ່ຕູນລົງລຸມ ນີ້ຈະໃກ້ນີ້ເນາະ ໃກ້ໄປພຸ້ນ ບໍ່ ເອົາອັນນີ້ ນີ້ ອັນນີ້ກໍຖ່າຍກັນນີ້ ບໍ່ ຕົວນັ້ນ ສີຕ່າງບໍ່? ບໍ່ວ່າ ບໍ່ວ່າສີຕ່າງ ບໍ່ ບໍ່ ບໍ່ຖ່າຍ ບໍ່ຖ່າຍ ຕົວນັ້ນບ່າວເຈັບຊິອອກແບບໃໝ່ເດ້ ໃສ່ນັ້ນເດ້ຕົວນັ້ນ ບ່າວເຈັບຊິເຮັດເອງເດ້ຕົວນັ້ນ ລາວຊິອອກແບບໃໝ່ ຄືບໍ່ເອົາແບບສີດຽວເລີຍ? ບໍ່ ບໍ່ ມັນມີ ມັນມີງົບເດີ ເປັນຫ້ອງ ເປັນຫ້ອງ ໃຫ້ມັນງາມ ງາມ ຊິເອົາສີຕ່າງ ແຕ່ລູກຕິ່ງນີ້ນະ ແຕ່ລູກຕິ່ງ ໄປກ່ອນ ມື້ນີ້ນີ້ ມື້ອື່ນມາແຕ່ເຊົ້າເດີ ມື້ອື່ນແຕ່ເຊົ້າແລ້ວ ຊິທາສີມາແລ້ວ ເຮົາຊິລົງອັນນັ້ນອີກ ບໍ່ໄດ້ລົງຫຼາຍເທື່ອແລ້ວເດ້ ຕິດນັດ ເຈົ້າໂທນັດບໍ່? ໂທບອກບໍ່? ບໍ່ແມ່ນໂທນັດ ແຕ່ວ່າເງິນມັນດົນນະເດ້ ບາງທີເຂົາບໍ່ມີ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຄລິບທາສີ ທາສີເຮືອນນ້ອງເດີມນະ ທາສີເຮືອນນ້ອງເດີມ ອ້າຍບອກເລີຍ ສ່ຳນັ້ນສ່ຳນັ້ນ ຕາມເຂົາລົງ ປະຕູງາມເດີແຫຼະ ເອີຍ ມັນກໍສຸດຍອດແລ້ວ ບໍ່ເຈັບໃຫ້ ຊິເອົາສ່ຳໃດລະນີ້ ບໍ່ເຈັບໃຫ້ ຖ້າບໍ່ງາມບໍ່ເຈັບໃຫ້ ເອົາເຮືອນລາວເດ້ ເຮືອນອະນາຄົດໄດ້ນີ້ເດ້ ດຳດີໆໄດ້ ດຳທີ່ສຸດໃນລາວໃຕ້ ຈະໄດ້ນ້ອງເດັ່ນແດ່ ຢາກເຮັດຢູ່ບ່ອນ ເອີ້ນຫຍັງ ພີ່ອ້າຍເນາະ ຮະ ຢາກເຮັດພີ່ອ້າຍເດ້ ບໍ່ເຈັບ ເອີ ຄັນວ່າ ວ່າ ເຮີ້ຍ ນ້ອງເດັ່ນ ຟັງບໍ່? ໂອ້ ນ້ອງເດັ່ນລະເມີໄປຮອດໃສ? ຍັງຄິດຢູ່ນະ ຍັງຄິດຢູ່ ດັງແລ້ວຍິງເນາະ ນ້ອງເດັ່ນເນາະ ນ້ອງເດັ່ນກັບນ້ອງເດີມ ດັງແລ້ວຍິງ ເດັ່ນນ້ອງເດີມ ຮະ ຖາມເລື່ອງໄຟເດີ ໄຟ ຕໍ່ເລີຍເນາະ ຈະປະທານນີ້ກໍຕໍ່ເລີຍ ຖາມເລີຍ ຖາມເລີຍ ຖາມນຳກັນນີ້ແຫຼະ ລົງຄລິບແລ້ວກະ ຖາມວ່າຈັ່ງໃດ ແລ້ວກະອ້າຍມາຕິດບັດ ເອົາໄດ້ແລ້ວ ນ້ອງແກງເລີຍ ທາງນີ້ເບິດແລ້ວຊິ ຍັງຫຼາຍແຕ່ວ່າ ເບິດແລ້ວ ເບິດສ່ຳນີ້ນີ້ ມັນຊິເບິດ ອ້າຍທາຫຼາຍ ສີງາມມາເດ້ນີ້ ເຫັນບໍ່ ອ້າຍທານີ້ ງາມແລ້ວ ໂຕນີ້ຕຸກໜຶ່ງມັນແພງເດ້ ມັນເຫຼືອມມາເດ້ນີ້ ແຕ່ມັນຕ້ອງໃຊ້ສາມເທື່ອທາເດ້ ທາເທື່ອດຽວບໍ່ ມັນບໍ່ໄດ້ເຫຼືອມປານໃດນີ້ ນີ້ເຫຼືອມເລີຍເດ້ນີ້ ໂອ້ ຕາກ້ອງເຮົາ ສຸຊົນ ໄປ ແບບນີ້ແຫຼະ ມັນງາມເຮີນ້ອງເດີມ ມັນສີກະທີມງານເຮົາມາຈັດການ ພີ່ນ້ອງເອີຍ ບໍ່ຍາກ ປະຕູນກໍເປັນຊ່າງສີເກົ່າ ທາສີກັບກາຍພາສີທາເຮົາເນາະ ປະຕູນກໍໄດ້ ທາສີ ສີທາຊ່າງບັດນີ້ ຊ່າງທາສີ ສີທາຊ່າງເພິ່ນວ່າ 25 ແມັດ ສະບາຍດີໄດ້ເດີ ໂດຍ ສະບາຍດີໄດ້ເດີ ຂໍອະນຸຍາດຖ່າຍຄລິບໄດ້ເດີ ສະບາຍດີ ສະບາຍດີ ຕອນນີ້ກໍ ດຽວຕາກ້ອງຈັບໄປພຸ້ນກ່ອນກໍໄດ້ ຈັບແຕ່ຫັ້ນເລີຍ ດຽວບ່າວຕູນຊິອະທິບາຍເລີຍ ຕອນນີ້ນີ້ແມ່ນບ່າວເຈັບ ບ່າວນົງ ບ່າວໂກ້ ລົມເລື່ອງໄຟ ຊິເອົາໄຟລົງເນາະ ຊິເອົາໄຟລົງທາງເຮືອນນ້ອງເດີມກັບນ້ອງເດັ່ນນີ້ ເພາະວ່າທາງອ້າຍຊ່າງໄຟຟ້າເຮົາກໍມາຢືນຢູ່ນີ້ແຫຼະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າລາຍລະອຽດແນວໃດ ກໍມີແຕ່ວ່າຈັກໜ້ອຍກໍຢ່າລືມເຂົ້າໄປເບິ່ງໃນຊ່ອງຂອງບ່າວນົງ ບ່າວເຈັບ ບ່າວໂກ້ເນາະ ເອົາ ກໍກັບມາທາງນີ້ ຜູ້ໃດເຮັດນີ້? ເຈັບ ບ່າວເຈັບບໍ່ເຮັດນີ້? ເຈັບກັບອ້າຍນົງ ໂອ້ ເປັນຄູດນີ້ ສຸດຍອດແລ້ວສອງຄົນເນາະ ບ່າວຕູນມາບໍ່ທັນເນາະ ກໍນັດກັນຢູ່ວ່າຊິມາເຮັດນຳກັນ ວ່າມາບໍ່ທັນ ເອົາ ລົງແຕ່ເທິງລົງມາ ແປດ ແລ້ວກໍຂຶ້ນອີກ ຂຶ້ນແລ້ວກໍໄປນີ້ອີກ ໂອ້ ເຂົ້າໄປໃນເດ້ ໄປໃນອີກ ໄປໃນອີກ ລົງລຸ່ມອີກ ບໍ່ທັນພີ່ນ້ອງເອີຍ ວ່າ ບົນກະດານອີກ ບົນກະດານ ຂຶ້ນກະດານອີກ ມີຢູ່ກະດານນັ້ນເດ້ ບ່າວຕູນໄປລົງຄລິບພີ່ນ້ອງ ໂອ້ ໂດຍ ໄປລົງຄລິບແລ້ວໄປບໍ່ທັນ ໂດຍ ຂອບ ກະຊິບໍ່ລົງ ກະຈັກໜ້ອຍ FC ວ່າຄືລົງຊ້າແທ້ ກະຍັງຄືເກົ່າ ພີ່ນ້ອງເອີຍ ກະຍັງບໍ່ແລ້ວປານນີ້ ຄລິບກະໄດ້ ມາຊະ ເພາະວ່າອີ່ຕົນທາງທີມງານກະຢ້ານວ່າຖ້າບໍ່ແລ້ວຊີ້ນະ ຈັ່ງໃດກະຊິບໍ່ແລ້ວແລ້ວມື້ນີ້ ມີແຕ່ວ່າມື້ອື່ນມາເກັບງານໃໝ່ ມື້ນີ້ກະຊິໄດ້ຈົບແລ້ວ ຄິດວ່າ ພີ່ນ້ອງເອີຍເນາະ. ໃຊ້ງານໄດ້ດີ. ເຫັນໜ້າບ່າວຕູນຢູ່ບໍ່ກ້ອງ? ເຫັນ. ເຫັນເນາະ ຫຼໍ່ບໍ່? ຫຼໍ່ເນາະ ຄັນບໍ່ຫຼໍ່ນີ້ ບ່າວຕູນຊິຈັດການຕາກ້ອງເດີ ຕົວະບ່າວຕູນວ່າຫຼໍ່ ແທ້ໆບໍ່ໄດ້ຫຼໍ່ ໂອ້ຍ ຕາຍ ພີ່ນ້ອງເອີຍ. ຕາມມາດຕະຖານທາງອ້າຍວ່າ ບໍ່ວ່າກັນ ທຳມະດາຢູ່ ທາງໂຄງການເຂົາມີສອງດອກ ສອງດອກ ທາງຊ່ວຍກັນເລີຍ ຊ່ວຍພວກນ້ອງເລີຍ ກໍມີຫຍັງທຸກຢ່າງກໍຊິຊ່ວຍເຫຼືອໃຫ້ເລີຍ ຂອບໃຈຫຼາຍ ມາຖາມມາເທົ່າໃດ ມັນມີສອງຫັ້ນນະ ເຂົ້າມາ ເພາະວ່າພວກເຮົາເຮັດໃນຢູທູບ ແລ້ວກໍຕາມຊ່ວຍເລີຍ ໂດຍ ໂດຍ ລາຄາສ່ຳນັ້ນ ລວມຢູ່ 4 ລ້ານ 3 ລວມເບິດນີ້ 4 ລ້ານ 3 4 ລ້ານ 3 ຄອມພິວເຕີນຳ ຄົບໝົດທຸກຢ່າງ ມີແຕ່ໃຊ້ຢ່າງດຽວ ມີແຕ່ໃຊ້ຢ່າງດຽວເລີຍ ໃຊ້ງານເລີຍ 4 ລ້ານ 3 ແສນ 4 ລ້ານ 3 4 ລ້ານ 3 ແສນບາດ 6,000 6,000 ປາຍ 6,800 6,800 6,000 ປາຍວ່າຊັ້ນຊະ. ໄດ້ຍິນຄ່າວໆວ່າຄ່າໄຟຟ້ານີ້ ທາງຊ່າງເພິ່ນວ່າ ຕາມມາດຕະຖານນີ້ແມ່ນ ຕາມມາດຕະຖານນີ້ແມ່ນ ເພິ່ນໃຫ້ແຕ່ສອງດອກເນາະ ສຳລັບດອກໄຟຟ້ານີ້ ມາດຕະຖານເພິ່ນໃຫ້ແຕ່ສອງດອກ ແຕ່ອັນນີ້ເພິ່ນຊ່ອຍຄືກັນ ເພາະວ່າເຮືອນຫຼັງນີ້ເປັນເຮືອນທີ່ແບບວ່າສັງຄົມຊ່ອຍເຫຼືອ ຄືຂອງ FC FC ຊ່ອຍເຫຼືອນະ ເພິ່ນກໍເລີຍວ່າຊ່ອຍຄືກັນ ຊິໃຫ້ສາມດອກ ເພິ່ນແຖມດອກໜຶ່ງພຸ້ນນະເນາະ ກໍເປັນການດີຊົມເຊີຍທາງຊ່າງ ແລ້ວກໍທາງໂຄງການໄຟຟ້າລາວ ເພິ່ນກໍຊ່ອຍເຮັດບຸນເຮັດທານນຳກັນກັບທີມງານເຮົາ ແລ້ວກໍທາງພໍ່ໆແມ່ໆ FC ເນາະ ຕາມທີ່ບ່າວຕູນໄດ້ຍິນຄ່າວໆ ແຕ່ວ່າລາຍລະອຽດເປັນແນວໃດກໍຢ່າລືມເຂົ້າໄປເບິ່ງໃນຊ່ອງຂອງບ່າວນົງ ບ່າວໂກ້ ບ່າວເຈັບເນາະ ເພາະວ່າຕອນນີ້ນີ້ເຂົາເຈົ້າຍັງຖ່າຍທຳຢູ່ລຸ່ມຢູ່ ຖ່າຍທາງອ້າຍຊ່າງໄຟຟ້າ ບ່າວຕູນບໍ່ໄດ້ຖ່າຍເນາະ. ໝົດແລ້ວບໍ່ເສນີ້ ຍັງບໍ່? ຍັງຕິ. ມີແຕ່ວ່າ 4 ລ້ານເນາະ 4 ລ້ານ 3 ອໍ 4 ລ້ານ 3 ຕົວນ້ອຍເນາະ ມີງົບແລ້ວກະໂທຫາອ້າຍເລີຍ ກະລົງມາເລີຍ ມື້ໃດ ວັນລາຊະການ ຫຼືວ່າເສົາອາທິດກໍໄດ້ ກາການ ເສົາອາທິດກໍໄດ້ ມີແຕ່ຂໍສຳມະໂນເລີຍ ຂໍສຳມະໂນເລີຍ ຕອນນີ້ບໍ່ ໄດ້ເລີຍບໍ່? ບໍ່ຢູ່ເດ້ ຢູ່ເລີຍ ມາພ້ອມ ປະກອບເອກະສານ ແຕ່ໄມ່ໄດ້ວ່າຈັ່ງຊີ້ ຄັນເຮົາມີເງິນນະ ນ້ອງຊິແວ່ໄປຫາກໍໄດ້ ຊິເອົາສຳມະໂນໃຫ້ ໄດ້ບໍ່? ຖ່າຍກໍໄດ້ ຖ່າຍສະແກນສົ່ງ. ໂອ້ ໄດ້ ໂອເຄ ໂອເຄ ຕາມເບີອ້າຍບໍ່? 5430483. ນຽບກິບເນາະ ນຽບກິບ. ເວົ້າເລື່ອງທາສີນີ້ ບ່າວຕູນກະນັກທາສີເກົ່າໄດ໋ ພີ່ນ້ອງເອີຍເນາະ. ສະໄໝຮຽນແຕ່ກີ້ນີ້ ຮັບຈ້າງໄປນຳ ຫາເງິນໄປນຳ ຮຽນໄປພ້ອມເນາະ. ສະໄໝຮຽນ ພີ່ນ້ອງເອີຍ ສະໄໝຮຽນມະຫາໄລຢູ່ນະຄອນຫຼວງ ເພາະວ່າເຮົາພໍ່ແມ່ກະທຸກຍາກ ບໍ່ມີເງິນຊິສົ່ງລູກຮຽນ ເຮົາກໍຕ້ອງໄດ້ດີ້ນລົນຕົວເອງ. ກະມີແດ່ທາງບ້ານແດ່ ທາງຫາຕົວເອງ ທາງຕົວເອງຫາແດ່. ຄັນຈະອາໄສແຕ່ຕົວເອງກໍບໍ່ລອດ ອາໄສແຕ່ທາງບ້ານກໍບໍ່ລອດ ຕ້ອງໄປພ້ອມກັນເລີຍ. ຖ້າແບບຈັງຫວະໃດຄືບ່າວຕູນຕ້ອງການເງິນເປັນກ້ອນຊີ້ນະ ຈະເສຍເງິນເປັນກ້ອນ ຄືເສຍໃນໂຮງຮຽນນັ້ນແຫຼະ ຢ່າວ່າເປັນລ້ານສອງລ້ານ ບ່າວຕູນຂໍແຕ່ບ້ານ. ຄັນແບບເງິນປະເພດແບບວ່າກິນເຂົ້າກິນນ້ຳຊີ້ ບ່າວຕູນຫາເອງເລີຍ. ເບິ່ງ ຈັບເບິ່ງ ໝົດແລ້ວບໍ່? ຕາກ້ອງຈັບເລີຍຫາແດ່. ພໍບິນກັນຕົວນີ້ ບິນຕໍ່ຈ່າຍຄ່າໄຟ. ຖ້າບ່າວຕູນຮູ້ຈັ່ງຊີ້ນີ້ແທ້ແລ້ວ ຢາກຮຽນພວກນີ້ແຫຼະ ການຊ່າງນີ້ແຫຼະ ຢາກຮຽນຊ່າງ. ສ້າງເຮັດເຮືອນເຮັດຊານນີ້ແຫຼະ ຢາກຮູ້ ຢາກຮູ້ຢາກຮຽນນັ້ນແຫຼະພີ່ນ້ອງເອີຍເນາະ. ບ່າວຕູນເອງກໍຮຽນຄູເພິ່ນນະ ໂດຍຄວາມວ່າຕອນນັ້ນແຫຼະ ບໍ່ໄດ້ປົນຫຍັງບໍ່ນະ ນັ້ນນີ້ເລີຍບໍ່? ຄວາມວ່າຕອນນັ້ນບ່າວຕູນມັກອາຊີບຄູນະ. ມາສອບຖາມຫຼາຍເພິ່ນ ເສຍເວລາມາເດ້ ເຮົາໂທເດ້ ໃສ່ເຕີບໄດ້ຈັກຫຼັກ? ໂອ້ ຄ່າແຕ່ງ ຄ່າແຕ່ງ 10 ປາຍຫຼັກ ແຕ່ຊ່ຳເຮົາໃຫຍ່ຫັ້ນ ຊ່ຳເຮົາເພື່ອນນະ. ທາງຊ່າງຕູນເຂົ້າໃຈແລ້ວ ທາງຊ່າງເຮົາກໍມາແຕ່ທ່າແຕງພຸ້ນແຫຼະພີ່ນ້ອງເອີຍ ເພິ່ນມາເບິ່ງ ມາເຊັກມາເບິ່ງວ່າເສົາໄຟຟ້າມັນຫ່າງຈາກເຮືອນນ້ອງເດີມປະມານສ່ຳໃດ ແລ້ວເພິ່ນຊິຮູ້ຕີລາຄາວ່າສ່ຳນັ້ນສ່ຳນັ້ນ ເພາະວ່າລາຄາມັນຂຶ້ນກັບໄລຍະທາງ ໄລຍະຫ່າງວ່າຊັ້ນຊະ ລາຄາມັນຂຶ້ນກັບໄລຍະທາງ ໄລຍະຫ່າງຂອງເຮືອນ ແລ້ວກໍເສົາເນາະ. ເດິກໆ ດື່ນໆ ນີ້ໄປແບ່ງບໍ່ໄດ້ ເດີກກໍໄປໄດ໋ ໄປ ມັນໜ້າທີ່ເນາະ ມັນໜ້າທີ່ເດ້ ມັນບອກເຂົາໃສ່ໄຟເດ້ ບາງທີເຂົາຊິ ເຈົ້າ 24 ຊົ່ວໂມງເຂົາໃສ່ໄຟເດ້ ຍັງວ່າແຊ່ຫຍັງເນາະ ໂອ້ ແຊ່ນ້ຳແຊ່ໃນ ຢ້ານມັນເປື່ອຍເດ້ ພະຍາຍາມມັນແລ່ນມັນຍັງ ເວລາເຂົານີ້ ບໍລິການເຕັມທີ່ ບໍ່ຫຼາຍເນາະ ຂອບໃຈທາງອ້າຍເດີ ທີ່ຢາກເປັນແບບຖ່າຍຄລິບເນາະ ຈະໄດ້ນ້ອງເດີມ ມີ ໄດ້ຂ່າວວ່າເຈົ້າເສຍໃຈບໍ່ ທີ່ບໍ່ໄດ້ ໄດ້ຮູ້ໄດ້ເຫັນເນາະ ໃນສິ່ງທີ່ເຮົາເຮັດ ບໍ່ແມ່ນເຮົາເຮັດແບບ ເສຍໃຈບໍ່ ເປັນວ່າ ໂອ້ ບໍ່ເສຍວັນເກີດເນາະ ອອກມາໄດ້ດີນະ ຕ້ອງຊັດເຈນ ວັນເກີດ ເຮັດຫຍັງ ບໍ່ໄດ້ເຮັດຫຍັງ ໃຫ້ຊັດເຈນ ໃຜບອກ ບາດໜຶ່ງສອງບາດໃຫ້ມັນຮູ້ເບິດ ເຊັນ ຮະ ເຊັນມາໃຫ້ ມາຊີ້ແຈງໃໝ່ເນາະ ໂພດ ບັດນີ້ສາວສິນມາໃຫ້ບັດນີ້ ນ້ອງເດີມແດ່ເນາະ ໃຫ້ເພິ່ນກໍຊ່ອຍເດ້ ອໍ ຊ່ອຍເບິ່ງຄລິບເບິ່ງ ເນາະ ເບິ່ງຜົນງານບ່າວຕູນທ່າ ເລື່ອງ ເລື່ອງເນາະ ກະຊິລົງໄປຖາມອ້າຍຊ່າງກ່ອນ ລາຍລະອຽດເລື່ອງໄຟຟ້ານີ້ເປັນແນວໃດ ກໍມີແຕ່ວ່າຊິໃຫ້ນ້ອງເດັ່ນທ່າຕໍ່ເນາະ. ໂອເຄ ເອົາ ເດັ່ນເນາະ ຂອບໃຈ ຂອບໃຈ. ສະບາຍດີເດີ ອ້າຍຕູນ ມາຊ່ອຍວຽກນ້ອງເດີມ ໂດຍ ຫອບລູກຫອບເຕົ້າມານຳ ພີ່ນ້ອງເອີຍ ມາທາສີ ທີ່ສຸດຂອງທີ່ສຸດຂອງນ້ອງເດີມ ໃຜໆກໍຮັກກໍຫອມເພິ່ນວ່າ. ສະບາຍດີເດີ. ໂດຍ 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 ເອົາ ເຮັດວຽກ ເຮັດວຽກ ແນ່ ໄປຫາອ້າຍຊ່າງ ອ້າຍຊ່າງໄຟຟ້າກ່ອນ. ຢູ່ບ້ານທົ່ງວາຍກໍຍັງບໍ່ທັນແລ້ວ. ໂອ້ຍ ບ່າວເຈັບເນາະ ໄປເຊື່ອຢູ່. ເອົາ ນ້ອງເດີມໄປຊ່ອຍບ່າວເຈັບເບິ່ງ ເບິ່ງ ໄປ ໃສ່ອັນນັ້ນເດ້. ເມື່ອຍບໍ່ເຈັບ? ທຳມະດາເນາະ. ແລ້ວເນາະ. ຄັກໆໆໆ ແບບນີ້ແຕ່ວ່າ ຊິແຕ່ວ່າບ່າວເຈັບ ປິດຄລິບກັນມາ. ຄືບໍ່ທ່າເລີຍ. ເອົາ ນ້ອງເດີມຈັດ ຄັກໆໆໆ ເຫຼື້ອມແລ້ວບັດນີ້ພີ່ນ້ອງເນາະ. ເອົາ ເມື່ອກີ້ນີ້ບ່າວຕູນວ່າຊິໄປຖາມລາຍລະອຽດນຳອ້າຍຊ່າງໄຟຟ້າ ແຕ່ວ່າເພິ່ນບໍ່ວ່າງຊິລົມນຳພີ່ນ້ອງເອີຍເນາະ ກະເພິ່ນລົມນຳອ້າຍບ່າວອານົງ ບ່າວຕູນກໍບໍ່ຢາກລົບກວນເພິ່ນ ເພິ່ນຢາກລົມນຳ ທາງຜູ້ໃຫຍ່ເຂົາລົມກັນ. ບ່າວຕູນກໍ ກໍໂອເຄ ບໍ່ເປັນຫຍັງ ຊັ້ນກໍມາຖ່າຍເບິ່ງທາງນີ້ກໍໄດ້. ນີ້ນ້ອງເດັ່ນກຳລັງທາປະຕູ ບານປະຕູພີ່ນ້ອງເອີຍເນາະ. ຄັກໆໆໆ ບາດນີ້ ເຫຼື້ອມຄັກບາດນີ້ ຍັງຊ້ຳສີ ຊ້ຳສີຢູ່ ຄືບານປະຕູນີ້ພີ່ນ້ອງເນາະ. ທາງນ້ອງເດີມ ຊິໄປຖ່າຍເບິ່ງກັນມຸມກວ້າງ. ຫ້ເຫັນເບິດເລີຍ ນີ້ ຄັກສຸດພີ່ນ້ອງເອີຍ ລຽບຮ້ອຍ ມາແຕ່ວັນຈັນ ແລ້ວກະຍັງ ນີ້ ນ້ອງເດັ່ນເຊັດລຽບຮ້ອຍແລ້ວພີ່ນ້ອງເນາະ ຕົວຂາບສີຂາວອີ່ຫຍັງເຊັດລຽບຮ້ອຍແລ້ວເນາະ. ກະເມື່ອກີ້ນີ້ກະທາສີ ແລ້ວກະອັນນັ້ນກະລຽບຮ້ອຍ ທັງທີ່ທາຊ່ອຍກັນ ບໍ່ວ່ານ້ອງເດີມ ບ່າວເຈັບ ນ້ອງຊິມ ນ້ອງເດັ່ນ ມາທາຫຼາຍຄົນ ບ່າວຕູນກະທາໜ້ອຍໜຶ່ງເນາະ. ໂອເຄ ສຳລັບຄລິບນີ້ກະບ່າວຕູນຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າຂອບອົກຂອບຄຸນທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປພີ່ນ້ອງ. ເອົາ ໄປ.